ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງ. ປາແດກຢາກໃຫ້ທຸກໆຄົນໄດ້ຊາບເຖິງຄວາມຮູ້ສຶກ, ຄວາມຄິດເຫັນຂອງເຍົາວະຊົນທີ່ເກີດໃໝ່ໃຫຍ່ລຸນ ແລະ ກຳລັງຮຽນຍ່າງຕາມຮອຍຂອງຜູ້ອາວຸໂສຫຼາຍໆທ່ານ ທີ່ມີປະສົບປະການທາງດ້ານການເມືອງມາກ່ອນ. ບໍ່ວ່າເຮົາຈະຢູ່ລັດຖະບານໃດ, ພັກໃດ ຫຼືວ່າຝ່າຍໃດກໍຕາມ, ຂໍໃຫ້ມີນ້ຳໃຈບໍລິສຸດຕໍ່ປະເທດຊາດຂອງຕົນ. ເຖິງຈະຢູ່ຄົນລະກຸ່ມ, ແຕ່ເຮົາກໍມີເປົ້າໝາຍດຽວກັນ, ມີນະໂຍບາຍດຽວກັນ, ນັ້ນກໍຄື ໃຫ້ປະເທດລາວໄດ້ມີເສລີພາບປະຊາທິປະໄຕຄືບ້ານຜູ້ອື່ນເຂົາ. ເຮົາມີສັດຕູໂຕດຽວກັນ ຄືພວກຄອມມູນິດແກວແດງ, ລາວແດງ. ສະນັ້ນ, ເຮົາຢ່າໄດ້ຂົ່ມເຫງນ້ຳໃຈນັກຕໍ່ສູ້ດ້ວຍກັນເລີຍ. ການຈັດຕັ້ງລັດຖະບານຂຶ້ນມາ ແມ່ນຕັ້ງຂຶ້ນມາໃຫ້ຄົນລາວພໍມີຕົວແທນໃນວົງການສາກົນ ເພື່ອທຳການຕໍ່ລອງກັບຝ່າຍກົງກັນຂ້າມ ໃຫ້ມີຖານະທຽບເທົ່າກັບພວກເຂົາ. ພວກເຮົາຢ່າໄດ້ເຮັດເລ່ນໆ, ດຽວມັນຈະກາຍເປັນເດັກນ້ອຍຫຼິ້ນການເມືອງ, ຜ້າເຫຼືອງຫຼິ້ນການບ້ານ. ການເຮັດວຽກເພື່ອຊາດປຽບເໝືອນພວກເຮົາໂດດຂຶ້ນຫຼັງເສືອແຫ່ງການປະຕິວັດ ໂດຍທຳການຕໍ່ຕ້ານລະບອບປະຕິວັດອັນປ່າເຖື່ອນ ແລະ ໂຫດຮ້າຍຮຸນແຮງຂອງພວກຄອມມູນິດຫວຽດນາມ ແລະ ພວກຜະເດັດການຂາຍຊາດ. ພວກເຮົາຢູ່ໃນທ່າປະເຊີນກັບຍັກຊົ່ວໂຕໜຶ່ງ. ພວກເຮົາຈະຕ້ອງໂຄ່ນລົ້ມ ແລະ ປ້ຳຕົ້ນໝາກເລນິນ ທີ່ແກ່ວມັນນຳມາປູກໄວ້ ແລະ ເກີດໃຫຍ່ຄຸ້ມຟ້າອາກາດ ແລະ ມືດມົນທົ່ວປະເທດລາວມາໄດ້ 30 ກວ່າປີແລ້ວ. ທັງຕົ້ນ, ທັງໝາກ ແລະ ດອກ ຫຼື ແມ່ນແຕ່ກິ່ນຂອງມັນ ຕ່າງກໍເປັນພິດ ເປັນອັນຕະລາຍຕໍ່ປະຊາຊົນລາວມາແຕ່ດົນ, ແຕ່ພວກເຮົາໄດ້ແຕ່ມີດທີ່ໃຊ້ຢູ່ເຮືອນຄົວ ຈຶ່ງປ້ຳມັນລົງບໍ່ໄດ້ຈັກເທື່ອ. ຄອມມູນິດປຽບເໝືອນຍັກລາວແດງອັນຕະພານ, ແຕ່ບັດນີ້ໄດ້ກາຍເປັນຍັກກຳພ້າ, ຍັກຫຼົງທີບ, ເພາະລະບອບພັກສາກົນກຳມະຊີບຂອງພວກມັນໄດ້ສະຫຼາຍຕົວໄປໝົດແລ້ວ, ຈຶ່ງເປັນຍັກບໍ່ມີບ່ອນຢູ່ອາໄສ. ຍັງເຫຼືອແຕ່ກະຕູບຜະເດັດການ ທີ່ພວກເຮົາຕ້ອງຮູ້ວ່າ ຍັກໂຕນີ້ມັນກໍຍັງມີມວຍ ຫຼື ມົນ ທີ່ຝຶກຝົນມາດີແລ້ວ ຈາກລະບອບສາກົນກຳມະຊີບ ທີ່ພວກເຮົາຈະປະໝາດບໍ່ໄດ້ເດັດຂາດ. ມົນທີ່ເກັ່ງທີ່ສຸດຂອງພວກລາວຄອມມູນິດໃຊ້ກໍຄື ມົນຕົວະພະຍາລົງໜອງ ຫຼື ມົນຂີ້ຕົວະ, ມົນໂຄສະນາຊວນເຊື່ອ ຫຼື ມົນອາຄົມ ເພື່ອໃຊ້ແບ່ງແຍກໃຫ້ຄູ່ຕໍ່ສູ້. ຖ້ານັກການເມືອງຜູ້ໃດບໍ່ຄິດເລິກເຊິ່ງ ຫຼື ຮຽນມົນການເມືອງບໍ່ເກັ່ງ, ກໍຈະຕົກໂງ່ ຫຼື ເສຍກົນໃຫ້ພວກຄົນຊົ່ວເຫຼົ່ານີ້ຕາມເດີມ. ທຸກມື້ນີ້ຍັງມີພວກຄົນລາວຝ່າຍຂົວຈຳນວນບໍ່ນ້ອຍ ໄປຖືກມົນຊົ່ວຂອງພວກຍັກລາວແດງໂຕນີ້. ຄົນລາວໄດ້ພາກັນຖືກຕົວະໃຫ້ໄປລົງໜອງອີກເທື່ອໃໝ່, ເຊັ່ນ ຄຳເວົ້າທີ່ວ່າ ເມືອງລາວດີຂຶ້ນຫຼາຍແລ້ວ, ຢ່າເກັບເງິນໄປເຮັດສຶກຂ້າກັນຕື່ມອີກທ້ອນ, ຫຼື ເຊັ່ນ ຄຳທີ່ວ່າ ໂອ້ຍ ຖ້າບໍ່ມີປະເທດໃດຮັບຮູ້ ແລ້ວຈະໄປຕໍ່ສູ້ເຮັດຫຍັງ? ສູ້ໄປກໍບໍ່ສຳເລັດດອກ, ເປັນຕົ້ນ. ອັນຄຳເວົ້າເຫຼົ່ານີ້ ມັນຖືກໃຈຂອງພວກແກວແດງ ແລະ ພວກລາວແດງທີ່ສຸດ, ເພາະອັນນັ້ນກ້ອນນ້ຳລາຍຂອງຄອມມູນິດທີ່ຄາຍອອກມາໃສ່ປາກຂອງພວກຄົນລາວໂງ່ຢູ່ນອກປະເທດ ໃຫ້ກັບຄືນ ຫຼື ນຳເງິນໄປເສີມຕັ່ງນັ່ງຄອມມູນິດຢູ່ ໂດຍທີ່ພວກຕົນເອງ ຫຼື ຄົນລາວນອກປະເທດບໍ່ໄດ້ຫຍັງໝົດ. ແມ້ແຕ່ຄວາມເປັນລາວ ເຂົາກໍຍັງບໍ່ຮັບຮູ້. ຄຳໂຄສະນານັ້ນເປັນຢາພິດທີ່ພວກລາວແດງເຮັດໃຫ້ຄົນລາວຢູ່ນອກປະເທດພາກັນມືອ່ອນ, ຕີນອ່ອນ, ແລ້ວພວກຄອມມູນິດກໍໄດ້ສະເຫວີຍສຸກຈົນຮອດມື້ຕາຍ. ສະໜຸກສໍ້ໂກງ, ກິນບ້ານກິນເມືອງຢ່າງສະບາຍ, ເພາະມີຄົນລາວຢູ່ນອກປະເທດພາກັນຊ່ອຍປ້ອງກັນ. ບັດນີ້ໄມ້ຢູ່ໃນປ່າເມືອງລາວ, ປ່າດົງພົງໄພ ຈົນເກືອບຈະບໍ່ມີເຫຼືອແລ້ວ. ໂຮງງານຢາຜີບ້າຂະຫຍາຍທົ່ວເມືອງ. ລູກແສ່ຫຼານສາວປະຊາຊົນຫຼັ່ງໄຫຼໄປຂາຍໂຕຢູ່ທົ່ວປະເທດໄທ ຍ້ອນບໍ່ມີວຽກເຮັດງານທຳ. ເພາະວ່າພວກແກວລາວແດງສ້າງເມືອງລາວຈະເລີນຂຶ້ນຫຼາຍແລ້ວຈົນບໍ່ມີອັນກິນ. ພວກເຮົາຕ້ອງຮ່ວມຈິດຮ່ວມໃຈກັນກູ້ໄພພິບັດປະເທດຊາດເຮົາເອງດັ່ງທີ່ເປັນຢູ່ນີ້. ຢ່າໄປງ່ຽງຫູຟັງຄົນທີ່ບໍ່ເຮັດຫຍັງ ທີ່ຄອຍທ່ຽວໄປຄາບເອົາແຕ່ກ້ອນນ້ຳລາຍຂອງລາວແດງອອກມາຖິ້ມໃສ່ປາກຄົນລາວພວກຢູ່ນອກປະເທດ. ຂໍໃຫ້ພວກເຮົາມີຄວາມໜັກແໜ້ນ ແລະ ເຊື່ອໝັ້ນໃນການຕໍ່ສູ້ດ້ວຍກັນ. ພວກເຮົາຄົນລາວທຸກໆຄົນ ຢ່າໄດ້ຜິດຖຽງກັນ ຫຼື ຄັດຄ້ານ, ຕ້ານຢັນ, ສະແດງຄວາມຊົ່ວຊ້າສາມານໃສ່ກັນເອງ, ຈົນໃຜເຮັດຫຍັງຂຶ້ນກໍບໍ່ໄດ້ ແລະ ຢ່າໄດ້ໂຈມຕີຜູ້ອື່ນ ຫຼື ຂັດຂວາງ, ຖ່ວງດຶງ, ອວດອ້າງຄວາມເກັ່ງໃສ່ໝູ່ກັນເອງ. ເຮົາຕ້ອງຊາບວ່າ ວິທີຕໍ່ຕ້ານ ແລະ ທຳລາຍກັນເອງ ມັນງ່າຍກວ່າວິທີກໍ່ສ້າງ. ບໍ່ມີຊາດໃດທີ່ຈະເສຍນ້ຳຕານຳ ຖ້າຫາກຄົນລາວເຮົາບໍ່ມີແຜ່ນດິນນຳເຂົາອີກຕໍ່ໄປ, ນອກຈາກຄົນລາວເຮົາເອງ. ຂໍຝາກຄະຕິເຕືອນໃຈຄົນລາວວ່າ ສັງຄົມມະນຸດເຮົານັ້ນ, ຄົນທົ່ວໄປເຂົາຕົບມືໃຫ້ແຕ່ພະເອກເທົ່ານັ້ນ ແລະ ຕ້ອງຮູ້ວ່າ ນັກມວຍທີ່ຊະນະຄູ່ຕໍ່ສູ້ແບບຂາດລອຍ ເຂົາຈຶ່ງເອີ້ນວ່າແຊມປຽນ. ຂໍຂອບໃຈທຸກຄົນທີ່ຮັບຟັງ.